ສຳເລັດແລ້ວພີ່ນ້ອງ ສຳເລັດແລ້ວ. ຕອນນີ້ກໍແລ້ວຮຽບຮ້ອຍພີ່ນ້ອງ ເຕົາຂອງເຮົາເນາະ. ຕອນນີ້ກະດັງໄຟແລ້ວພີ່ນ້ອງ ນີ້ສຸມໄຟແລ້ວ ກະຖືວ່າແລ້ວຮຽບຮ້ອຍດີພີ່ນ້ອງ. ບາດນີ້ເປັນຈັ່ງໃດພີ່ນ້ອງ ງາມຢູ່ບໍ່? ຊິເປັນຊົງນີ້ເນາະ ຊົງໂດມງາມໆ ພີ່ນ້ອງ ນີ້ ຫົວມົນມຶງຄຶ້ງນີ້ພີ່ນ້ອງ ນີ້ເຫັນບໍ່? ຫົວມົນໆ ນີ້ ຊິບໍ່ເຮັດຫົວແຫຼມພີ່ນ້ອງ ແລ້ວກະບໍ່ໄດ້ເຮັດຫົວຕັດເນາະ. ບາງຄົນເຂົາເຈົ້າກະຊິເຮັດແບບຫົວຕັດເລີຍ ບາງຄົນກະຊິແຫຼມຄືຈອມອັນໂພນນີ້ພີ່ນ້ອງ. ແຕ່ບໍ່ປ້ອມບໍ່ຄ່ອຍມັກແລ້ວເນາະ ບໍ່ຄ່ອຍງາມ ກໍເລີຍເຮັດຊົງນີ້ແຫຼະ ຊົງໂດມນີ້ ມັນຊິງາມກວ່າ. ນີ້ພີ່ນ້ອງ ກະຄວັນກະອອກດີພີ່ນ້ອງ ທາງແປວນີ້ເນາະ ຖືວ່າໄດ້ເລື່ອງຢູ່ ກະຊິປະມານນີ້ແຫຼະ. ເບິ່ງພີ່ນ້ອງ ໝົດດິນຫຼາຍເຕີບເນາະ ຈົນເລິກພີ່ນ້ອງ. ນີ້ແປວນີ້ກະອອກດີຢູ່ພີ່ນ້ອງ ນີ້ເຫັນບໍ່? ນີ້ກະຊິລວດດິນຮຽບຮ້ອຍພີ່ນ້ອງ ນີ້. ໂອເຄພີ່ນ້ອງ ຄລິບນີ້ກໍພາພີ່ນ້ອງມາເຮັດເຕົາເຜົາຖ່ານພີ່ນ້ອງ ນີ້ແລ້ວຮຽບຮ້ອຍເນາະ ເຕົາຊົງໂດມພີ່ນ້ອງ. ນີ້ຊົງງາມໆ ພີ່ນ້ອງ ນີ້ ໂດຍທີ່ບໍ່ໄດ້ຊື້ ໃສ່ແຕ່ດິນພີ່ນ້ອງ ນີ້ເຫັນບໍ່? ກະຈູບດີຢູ່ພີ່ນ້ອງ ເຕົາກະ. ຫຼັງຈາກນີ້ມື້ອື່ນຊິອັບເດດໃຫ້ພີ່ນ້ອງໄດ້ເບິ່ງເລື້ອຍໆເນາະ ວ່າມັນເປັນຈັ່ງໃດເນາະ ວ່າໃຊ້ເວລາຈັກມື້ມັນຈັ່ງຊິຕິດເນາະພີ່ນ້ອງເນາະ. ກະພໍ້ກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ.